ໜູສິງນີ້ໜ້າຈະກິນໄດ້ ບໍ່ວ່າປະເທດໃດ ແລ້ວແຕ່ ໜ້າຈະກິນໄດ້ ແຕ່ວ່າຄືລືມບອກນະ ຜູ້ໃດບໍ່ເຄີຍກິນນະ ຈະຫັກເປັນທ່ອນເປັນທ່ອນແບບນີ້ ແລ້ວກໍຕົ້ມອີກເນາະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ທີ່ນີ້ ເທດສະບານເມືອງເນາະ ເຮົາມາ ເບິ່ງແມ ດັງໄຟໄວ້ລະ ຄືນີ້ເນາະ ນ້ອງໄຊບອກວ່າລາວໄດ້ອັນງູສິງ ງູສິງອັນມາກິນຂຽດຢູ່ຫຼັງນີ້ເນາະ ຫຼັງຮ້ານສ້ອມແປງຂອງເຂົານີ້ ນີ້ເປັນຮ້ານສ້ອມແປງນະ. ໄດ້ຍິນສຽງໂຕຂຽດຮ້ອງຊິຫວາ ແມ່ນລະ ແມ່ນລະ ມາເບິ່ງແລ້ວເປັນງູສິງ ກໍເລີຍວ່ານີ້ ຊິຕົ້ມງູສິງກິນເນາະ ຕົ້ມງູສິງໃສ່ໃບສົ້ມລົມ ແບບສູດເດີມໆເລີຍເນາະ. ສ່ວນຫຼາຍແບບຄົນລາວເຮົາມັກກິນງູສິງນີ້ຕ້ອງແບບອັນນັ້ນ ຕົ້ມອັນ ສົ້ມລົມ ຕົ້ມສົ້ມລົມເນາະ ຕົ້ມສົ້ມ ເອົາໃບສົ້ມລົມໃສ່ ແລ້ວເຂົາເອີ້ນວ່າຕົ້ມສົ້ມຫັ້ນແຫຼະ ງ່າຍໆ. ເປັນງູສິງປະເພດໃດບາດນີ້? ງູສິງ ງູສິງກໍບໍ່ຮູ້ແນວຊິວ່າຄືກັນ ແຕ່ເປັນງູສິງເນາະ ເອີ ງູສິງ ງູສິງທຳມະດານີ້ແຫຼະ ລຸ້ນ ງູສິງເຫຼືອງ ລຸ້ນຊະນິດທຳມະດາ. ງູສິງນີ້ໜ້າຈະກິນໄດ້ ບໍ່ວ່າປະເທດໃດກໍແລ້ວແຕ່ ໜ້າຈະກິນໄດ້ຢູ່ ແມ່ນໆ ຄືບ້ານເຮົາກິນໄດ້ສະບາຍເນາະ ງູສິງ ເປັນອາຫານຊັ້ນດີອີກຊັ້ນໜຶ່ງ ແຕ່ວ່າຜູ້ໃດບໍ່ກິນ ຜູ້ໃດບໍ່ມັກກໍມັນເປັນອາຫານສົກກະປົກນະ ແຕ່ຜູ້ໃດມັກແລ້ວກໍເປັນອາຫານສຸດໆເລີຍ ແຊບ ໂດຍສະເພາະຜູ້ຊາຍເນາະ ໂອ້ ສຸດຍອດ ເອົາໃບສົ້ມລົມໃສ່ແລ້ວກໍອັນນັ້ນ. ໂອເຄທຸກຄົນ ຕອນນີ້ເຮົາຊິເຮັດເມນູໂຕນີ້ກິນ ໂອ້ ບໍ່ໄດ້ກິນນານລະ ເຮັດໄປເຮັດມາກາຍເປັນຄົນກິນງູ. ບັດນີ້ຕ້ອງອັນນັ້ນ ເອົາແລ້ວ ຕ້ອງອັນແມ່ນຫຍັງວະ ເອົາອັນເກັດຂອງມັນອອກກ່ອນທຸກຄົນ ໄປອັນເຜົາໄຟນີ້ແຫຼະ. ງູສິງ ລືມບອກນະ ແບບບາງຄົນບໍ່ຮູ້ເນາະ ງູສິງບໍ່ມີພິດເດີທຸກຄົນ ຈັບໄດ້ສະບາຍ. ຕອນນີ້ນ້ອງໄຊກຳລັງເຜົາເກັດຂອງມັນອອກເນາະ ຄືເຜົາເກັດແລ້ວກໍຈຶ່ງແບບໄປຜ່າທ້ອງ ແລ້ວກໍຕົ້ມເລີຍເນາະ ຕົ້ມແລ້ວຄ່ອຍມາສັບອີກທີໜຶ່ງກໍໄດ້ຕິ. ແມ່ນແຫຼະ ຕົ້ມເປັນໂຕເລີຍເນາະ ຕົ້ມເປັນໂຕເລີຍ. ແຕ່ວ່າຄືລືມບອກເນາະ ຄືຜູ້ໃດບໍ່ເຄີຍກິນແລ້ວກໍຄືຕ້ອງຕັດຫົວຂອງມັນອອກກ່ອນທຸກຄົນ ຕ້ອງຕັດຫົວຖິ້ມ ເພາະວ່າຫົວເຮົາບໍ່ກິນເນາະ. ອັນນີ້ເຮົາເຄີຍກິນຫຼາຍແລ້ວ ກິນທັງຫົວເລີຍ ບໍ່ມີຖິ້ມ. ແລ້ວກໍຫຼາຍຄົນ ແລ້ວກໍເຫັນຫຼາຍຄົນຖາມເຂົ້າມາເນາະວ່າ ງູນີ້ແບບເວລາເຮົາ ໂຕມີພິດ ຈຳພວກງູເຫົ່າບໍ່ ງູຈົງອາງບໍ່ເນາະ ເວລາເຮົາໄປກິນນີ້ມັນຊິບໍ່ມີພິດບໍ່ ເຂົາຖາມ. ມີ ຄື ມີໂອ ແບບນີ້ຄັນເຮົາແບບເອົາເຮັດສຸກແລ້ວເນາະ ພິດຂອງມັນມັນຈະຕາຍໝົດນະ ເພາະວ່າເຮົາບໍ່ກິນຫົວມັນຢູ່ແລ້ວນະ. ຖືວ່າພິດມັນຈະຢູ່ໃນສ່ວນໃດກໍແລ້ວແຕ່ເນາະ ເຮົາກິນເຂົ້າໄປກໍປອດໄພ 1000% ແມ່ນລະ ເພາະວ່າເຮົາເຮັດສຸກແລ້ວເນາະ ບໍ່ວ່າພິດແມ່ນຫຍັງແຫຼະ ພິດອັນແມງງອດແມ່ນຫຍັງ ຫຼືວ່າໂຕອັນຕະເຂັບ ຂີ້ເຂັບແມ່ນຫຍັງນະ ຕະຂາບຫັ້ນນະ ແມ່ນບໍ່? ໂຕນີ້ມັນເວລາໃຫ້ເຮັດສຸກແລ້ວກະມັນຊິອັນນັ້ນ ມັນຊິບໍ່ມີພິດເນາະ ປອດໄພ ເປັນຢາດີ ອັນເລີກ ຄືໂດຍສະເພາະບີງູເຫົ່າເນາະ ໄປດອງເຫຼົ້າກິນ ໂອ້ ສຸດຍອດເລີຍທຸກຄົນ. ໂຕນີ້ກະມີບີຄືກັນ ແຕ່ວ່າບໍ່ຄ່ອຍນິຍົມເຮັດຢາປານໃດເນາະ ສ່ວນຫຼາຍເຂົາຈະເອົາບີງູຈົງອາງ ແລ້ວກະງູເຫົ່າໄປເຮັດຢາ ໄປດອງເຫຼົ້າສົດໆເລີຍ ມັນຈະອອກລົດຊາດຫວານໆ ຂົມໆ ໜ້ອຍໜຶ່ງ. ເຄີຍລອງ. ນີ້ທຸກຄົນ ນີ້ເນາະ ຕ້ອງເອົາເກັດຂອງມັນອອກນີ້ ຄືເວລາເຮົາຊິເອົາເກັດອອກເນາະ ຕ້ອງໄປເຜົາໄຟຈຶ່ງເອົາມັນອອກໄດ້ ແລ້ວກໍຕັດຫົວຖິ້ມເນາະ ຕັດຫົວຖິ້ມແລ້ວກໍອັນນັ້ນເລີຍ ຕົ້ມ ເອົາໄສ້ອອກແລ້ວກໍຕົ້ມເລີຍທຸກຄົນ ຕົ້ມໃສ່ໃບສົ້ມລົມ. ບໍ່ຮູ້ວ່າຝັ່ງປະເທດເພື່ອນບ້ານເຮົາ ປະເທດໄທເຮົາ ເຂົາເອີ້ນຈັ່ງໃດ ສົ້ມລົມເນາະ ໃບສົ້ມລົມ ໃສ່ແລ້ວກະຕົ້ມແກ້ມເຫຼົ້າ ໂອ້ ສຸດຍອດ ເຫຼົ້າປ໋ອກໜຶ່ງເນາະ. ເຮົາບໍ່ເຮັດກິນຢູ່ເຮືອນ ອອກມາເຮັດກິນຢູ່ນອກ ຢ້ານເມຍດ່າຕິ ຫຍັງເມຍດ່າ ຢ້ານເມຍນ້ອງໄຊດ່າ ເມຍບໍ່ມີ ຍັງໂສດຢູ່ເດ້. ເພາະວ່າຜູ້ຍິງສ່ວນຫຼາຍເຂົາບໍ່ຄ່ອຍມັກປານໃດເນາະ ສ່ວນຫຼາຍເຂົາຈະກິນຈຳພວກ ມີແຕ່ຜູ້ຊາຍຫັ້ນກິນ ເປັນວັດທະນະທຳການກິນ ແຕ່ລະພື້ນທີ່ບໍ່ຄືກັນເນາະ ມັນຄືຍາມຕະຫຼອດ ໂຕນີ້ນະ ຜູ້ໃດມັກກໍກິນ ຜູ້ໃດບໍ່ມັກກໍບໍ່ຕ້ອງກິນ. ຄືທ້ອງມັນສີເຫຼືອງໆເວີຍ ງູສິງປະເພດໃດວະ? ງູສິງເຫຼືອງບໍ? ແມ່ນແຫຼະ ງູສິງເຫຼືອງວະ ງູສີເຫຼືອງທຳມະດາ. ນີ້ຕອນນີ້ກຳລັງເອົາໄສ້ອອກເນາະ. ນີ້ຄືວິທີການຄົວງົວສິງ ສະໄຕຂອງນ້ອງຊາຍນີ້. ສະໄຕລາຫູບາງໆ ສະໄຕລາຫູ. ໂຕນ້ອຍໆໜຶ່ງເນາະ. ງູອັນແມ່ນຫຍັງ ງູສິງດົງນີ້ໃຫຍ່ໆ. ອັນນີ້ຄືຕັບ ຕັບຂອງມັນ. ງູສິງດົງໃຫຍ່ເດີ. ໂອ້ ໝາກຫົວໃຈແຕກແລ້ວນີ້ ຊອກບໍ່ເຫັນແລ້ວ. ບໍ່ແມ່ນຫົວໃຈ ບີ ເອີ ໝາກບີ ບີຫັ້ນນີ້ ແຕກແລ້ວນີ້ ບີຂົມໆ ໄປດອງເຫຼົ້າກິນ ແຊບ ແບບມັນຈະອອກລົດຊາດຫວານໆເດ້ນີ້. ລ້າງແລ້ວກໍໄປຕົ້ມເລີຍນີ້. ຊິວ່າເຮົາກິນງູຕະຫຼອດ. ແລະຫຼັງຈາກທີ່ເຮົາເອົາໄສ້ຂອງມັນອອກແລ້ວກໍ ເຮົາກໍຈະໄປຕົ້ມເປັນຕົວແບບນີ້ແຫຼະເນາະ. ຫຼັງຈາກທີ່ຕົ້ມສຸກແລ້ວກໍເຮົາຈຶ່ງໄປຕັດເນາະ ແມ່ນລະ ອີກທີໜຶ່ງ. ນີ້ທຸກຄົນ ຕົ້ມກ່ອນ ແລ້ວຈັກໜ່ອຍຄ່ອຍ ເອົາໃບອັນ ຟົດແລ້ວຄ່ອຍເອົາອັນໃບສົ້ມລົມມາໃສ່. ເອີ ຫຼັງຈາກທີ່ມັນຕາມັນຟົດແລ້ວກໍຈຶ່ງເອົາໃບສົ້ມລົມໃສ່ອີກທີໜຶ່ງທຸກຄົນ. ແລ້ວເຈີກັນຕອນໃສ່ໃບສົ້ມລົມ. ນີ້ຫຼັງຈາກທີ່ຕົ້ມໄດ້ປະມານໜຶ່ງເນາະ ເຮົາກໍຈະນີ້ແຫຼະ ຈະຫັກເປັນທ່ອນເປັນທ່ອນແບບນີ້ ແລ້ວກໍຕົ້ມອີກເນາະ. ຄັນຜູ້ໃດມັກກິນແບບອັນຫຍາບໆໜ້ອຍໜຶ່ງກໍບໍ່ຕ້ອງຕົ້ມ. ອັນນີ້ເຮົາຢາກກິນແບບເປື່ອຍໆເນາະ ຕົ້ມໃຫ້ມັນຈົນເລະຈົນເປື່ອຍແລ້ວນະ ຈຶ່ງກິນນະ. ນີ້ທຸກຄົນ ອັນນີ້ຄືງູສິງ ຄືເກົ່າ ງູສິງທຳມະດາ. ລົດຊາດຂອງມັນກໍບໍ່ຕ່າງຫຍັງກັບອັນຊີ້ນໄກ່ເນາະ. ແມ່ນລະ ຄ້າຍໆກັບເນື້ອໄກ່ຫັ້ນເລີຍ. ແລ້ວກໍຕົ້ມສຸກໆ ແລ້ວກໍເນາະ ຈ້ຳແຈ່ວບັກນາວ ສຸດຍອດເລີຍເມນູ. ອາໂລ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 . ໂອເຄ ປະມານນີ້. ປະມານນີ້ນະ ແລ້ວກໍຕົ້ມອີກ. ແລະສຳລັບໃບສົ້ມລົມເນາະ ຫຼັງຈາກທີ່ເຮົາຕົ້ມເອົາອັນນ້ຳຂອງມັນອອກເນາະ ໂຕສົ້ມມັນອອກມາໃນແກງໝົດແລ້ວນະ ເຮົາກໍຈະເອົາໃບຂອງມັນອອກ. ອອກ. ແລ້ວກະອີກອັນໜຶ່ງເນາະ ຫຼືເຮົາລືມບອກ ຄືໂຕອັນງູນະ ບໍ່ວ່າງູສິງ ບໍ່ວ່າງູເຫົ່າ ບໍ່ວ່າງູຫຍັງກໍແລ້ວແຕ່ເນາະ ບໍ່ຕ້ອງລອກໜັງມັນອອກ. ແມ່ນລະ ເນາະ ຄັນລອກໜັງມັນອອກນີ້ ໂອ້ ລົດຊາດໝົດເລີຍ ໝົດເລີຍ ບໍ່ມີ. ຄືເພາະວ່າລົດຊາດຂອງມັນ ສ່ວນທີ່ອະລ່ອຍທີ່ສຸດກໍຄືໜັງຂອງມັນເນາະ. ແມ່ນລະ ແມ່ນລະ. ເອີ ເພາະສະນັ້ນເຮົາບໍ່ແນະນຳ ບໍ່ຕ້ອງເອົາໜັງອອກເນາະ. ບໍ່ໄດ້ເອົາອອກນີ້ຖືວ່າເສຍໃຈສຸດເລີຍ. ແມ່ນແຫຼະ ລົດຊາດມັນຈະຫາຍໄປເລີຍ. ຖວາກໜ້ອຍໜຶ່ງ ເຮັດໃຫ້ມັນຫອມຫັ້ນເດ. ເອີ ຄືນີ້ແບບນີ້ເນາະ ຄືຫຼັງຈາກທີ່ເຮົາຕົ້ມສຸກໆແບບນີ້ແລ້ວກໍເຮົາຈະຈືນໜ້ອຍໜຶ່ງ ເພື່ອເພີ່ມຄວາມຫອມເນາະ. ແມ່ນລະ ເພີ່ມລົດຊາດໜ້ອຍໜຶ່ງ. ນີ້ທຸກຄົນ ໄປເລີຍ. ນີ້ແຫຼະ ຄົວໃຫ້ມັນເຂົ້າກັນໜ້ອຍໜຶ່ງເລີຍ. ໄດ້ລະ ອໍ ໄດ້ລະ ໂອເຄ ແບບເພີ່ມຄວາມຫອມມັນຊື່ ໆ ໄດ້ລະ ບໍ່ໃຊ້ເວລາ ບໍ່ຮອດ 1 ນາທີຊ້ຳ. ບໍ່ຮອດ. ໂອເຄ ຈະມາແລ້ວ. ໂອ້ ທຸກຄົນ ນີ້ຄືຕົ້ມງູ ແລ້ວກະຈືນໃຫ້ມັນຫອມໜ້ອຍໜຶ່ງ. ບໍ່ຮອດ 30 ວິຊ້ຳເນາະ. ແລ້ວໄປໃສ່ນ້ຳແກງຄືເກົ່າເຮົາ. ໄປໃສ່ນ້ຳແກງຄືເກົ່ານີ້ທຸກຄົນ ນີ້. ຄືອັນນີ້ເປັນແບບເພີ່ມລົດຊາດຂອງມັນຊື່ໆເນາະ ເພີ່ມລົດຊາດ ເພີ່ມລົດຊາດ ໄປເອົານ້ຳມັນຈືນໜ້ອຍໜຶ່ງໃຫ້ມັນເຫຼືອງໆ ແລ້ວກະໃສ່ນ້ຳແກງຄືເກົ່າ. ຕົ້ມງູສິງສະໄຕຂອງຊົນເຜົ່າລາຫູ. ໂອເຄ ຮຽບຮ້ອຍ ຮຽບຮ້ອຍ ມື້ໜຶ່ງເຈີກັນຢູ່ບ່ອນກິນຫັ້ນແຫຼະ. ໂອເຄ ແລ້ວເຈີກັນຕອນກິນນະ. ສຸດຍອດ ສຸດຍອດ ເມນູຂອງລາຫູເດີນີ້ເດີ. ນີ້ທຸກຄົນ ເຮົາຊິມາກິນແມ່ນຫຍັງເກາະ ຕົ້ມງູສິງນະນີ້. ແມ່ນລະ ງູສິງ ງູສິງ ກິນແບບບ້ານໆ ຢູ່ນອກເຮືອນ ນອກຮ້ານສ້ອມແປງຂອງນ້ອງຊາຍນີ້. ທາງຫຼັງກໍຈະເປັນໜອງນະ. ເອົາ ລອງ ນີ້ ລອງຊິມເບິ່ງ ລອງ ລອງ ລອງເບິ່ງ ເປັນຈັ່ງໃດ? ນຸ້ມດີ ນຸ້ມ ລົດຊາດ ຍ້ອນວ່າ ເປັນຈັ່ງໃດ? ເຮົາຕົ້ມເປື່ອຍແລ້ວເອົາສົ້ມໃສ່ຫັ້ນເດ້. ເອີ ວ່າເຮົາເອົາສົ້ມໃສ່ບັກດຽວນີ້ ມັນອາດຈະໜຽວເດ້. ເອີ ເອົາແຈ່ວເຮົາໂດ ແຈ່ວເຮົາ. ເອີ ແຈ່ວ ລືມແຈ່ວ. ເອີ ດຽວລອງຈ້ຳແຈ່ວ. ເອີ ລອງຈ້ຳແຈ່ວອັນໝາກນາວເນາະ. ແຈ່ວສົ້ມ ສົ້ມໝາກນາວ ແຈ່ວໝາກນາວ ສົ້ມໝາກນາວ. ງູສິງ ມັນຢ່າງທີ່ບອກໄປເມື່ອກີ້ເນາະ ມັນຄ້າຍໆຄືເນື້ອໄກ່ນະ. ນີ້ທຸກຄົນ ຕົວມັນບໍ່ໄດ້ໃຫຍ່ປານໃດ ເປັນງູສິງປະເພດໃດບໍ່ຮູ້ຄືກັນ. ເຮົາສ່ວນຫຼາຍກໍບໍ່ຄ່ອຍຮູ້ຊື່ອັນເປັນພາສາລາວເນາະ ເຂົາຈະຮູ້ເປັນພາສາຕົງນີ້. ອັນນີ້ຄືແຈ່ວ ແຈ່ວໜຶ່ງ ຜູ້ໃດເຮັດກໍໄດ້ເນາະ ພີ່ນ້ອງເນາະ ແຈ່ວໝາກນາວເນາະ ໝາກນາວ. ແຈ່ວສົ້ມ ແຈ່ວໝາກນາວ ແຈ່ວສົ້ມ ຄືກັນ ແຈ່ວໝາກນາວ ແລ້ວກໍໃສ່ຜັກທຽມໜ້ອຍໜຶ່ງ. ໂອ້ ສຸດຍອດ. ອີກຄຳໜຶ່ງ ອີກຄຳໜຶ່ງ ອີກຄຳໜຶ່ງ. ນີ້ ລອງອັນນັ້ນ ກະດູກສັນຫຼັງເບິ່ງ ເນື້ອ ໂອ້ ເນື້ອເນັ້ນໆນີ້. ໂອ້ ໂທ້. ໂອ້. ຊອກອາຫານແຊບຄືຊອກໃສບໍ່ໄດ້ເລີຍພີ່ນ້ອງເອີຍ. ລົດຊາດຂອງມັນຄ້າຍໆຄືຊີ້ນໄກ່ບໍ່? ແກງເດ້. ເອົາໃຫ້ລອງເບິ່ງໜຶ່ງ. ລອງແກງ. ອັນນີ້ກໍສົ້ມນົວເນາະ ອັນນີ້ເນາະ ສົ້ມ ທັງສົ້ມທັງນົວ. ອັນມື້ວານນີ້ໄປຕິດໃຈອັນໂຕອັນເຂົາຕົ້ມຮອກຫັ້ນນະ ເຂົາເຮັດແນວໃດວະ ຄືວ່າຄັກ ຂົມຫັ້ນນະ. ບໍ່ ນ້ອງສັ່ງແຮງ. ເຂົາບໍ່ເອົາອັນນັ້ນອອກເຕ ບໍ່ເອົາຂີ້ມັນອອກເຕ. ຕົ້ມເປັນໂຕເລີຍ. ຕົ້ມເປັນໂຕເລີຍ. ເອົາແຕ່ກະເພາະອອກ. ອໍ ເອົາກະເພາະມັນອອກແລ້ວກໍຕົ້ມເລີຍ. ແລ້ວກໍເອົາໄສ້ແກ່ອອກແລ້ວຕົ້ມເລີຍ ວ່າບໍ່ເຄີຍກິນ. ໄສ້ແກ່ອອກເຕ. ເອົາໄສ້ແກ່ອອກ ກະເພາະອອກ. ແມ່ນລະ. ມັນກຳລັງເວົ້າເຖິງ ແຊບ ໂອ້ ກຳລັງເວົ້າເຖິງຕົ້ມຮອກມື້ຄືນນີ້ນະ ໄປກິນຢູ່ຮ້ານອັນນັ້ນ ໂອ້ ສຸດຍອດ ໄອ້ຕູ້ເຮັດໃຫ້ກິນເນາະ. ໂອເຄ ເອົາ ໄດ້ລອງເບິ່ງບັດນີ້. ໂອເຄ ທຸກຄົນ ເຮົາຊິລອງເບິ່ງ ເຮົາຊິລອງຊິມງູສິງ ຄືປົກກະຕິເຮົາກໍເຄີຍກິນມາແລ້ວແຫຼະ ແຕ່ວ່າເນາະ ບໍ່ໄດ້ກິນນານໆ. ໂຕນີ້ເຮົາຈະກິນ ຈະລອງຊິມກ່ອນ ຈ້ຳແຈ່ວ ແຈ່ວໝາກນາວເນາະ. ນີ້ທຸກຄົນ ມັນ ໂອ້ ສຸດຍອດ ລົດຊາດມັນຄ້າຍໆຄືຊີ້ນໄກ່ຫັ້ນແຫຼະ ນີ້ຄັບ. ແຕ່ວ່າໜັງຂອງມັນຢ່າງທີ່ບອກໄປມື້ກີ້ເນາະ ຄັນຜູ້ໃດເອົາໜັງອອກນີ້ຖືວ່າໝົດລົດຊາດເລີຍທຸກຄົນ. ນີ້ ໂອ້ ສຸດຍອດ ສຸດຍອດແທ້ໆ. ບໍ່ຕ່າງຫຍັງກັບຊີ້ນໄກ່ເລີຍ. ສຸດຍອດ ສຸດຍອດ. ໂອເຄ ນີ້ທຸກຄົນ ໂອ້ ສຸດຍອດເລີຍ. ນີ້ນ້ອງສາວກໍກິນ ເຄີຍກິນມາຕະຫຼອດເຕ ເຄີຍກິນແມ່ນບໍ່? ເມຍນ້ອງຊາຍ ປາກກຶກ ເວົ້າບໍ່ເປັນນີ້. ນີ້ທຸກຄົນ ມັນຄືໜັງເນາະ ໜັງຂອງມັນນີ້ຕ້ອງບອກເລີຍວ່າລົດຊາດນະ ໂອ້ ສຸດໆຈັດ. ຈ້ຳແຈ່ວໜ້ອຍໜຶ່ງ ກັບເຂົ້າໜຽວ ອໍ ຮ້ອນໆເນາະ. ແມ່ນລະ ເຂົ້າໜຽວຮ້ອນ. ຖ້າເຮົາບໍ່ຄິດວ່າມັນເປັນງູນະ ມັນກໍຄືກັບຊີ້ນທຳມະດານີ້ເນາະ ນ້ອງສາວເນາະ. ມັນຄ້າຍໆກັບອັນຊີ້ນໝູ ຊີ້ນໝາ ຊີ້ນໄກ່ນີ້ແຫຼະ. ລົດຊາດມັນຄືຊີ້ນໄກ່ ລົດຊາດມັນຄ້າຍໆຄືຊີ້ນໄກ່ນະ. ແຕ່ເຮົາຄິດວ່າເປັນງູກໍ ຜູ້ໃດບໍ່ມັກກໍບໍ່ອັນນັ້ນເນາະ ຈັກກະຈີໜ້ອຍໜຶ່ງ ແຕ່ວ່າເຮົາກິນແລ້ວບໍ່ເປັນຫຍັງ ເຮົາມັກ. ເຕີມນ້ຳແກງມາ. ຄືກະດູກງູໂຕນີ້ມັນແບບ ເຖິງວ່າເຮົາຈະຕົ້ມໃຫ້ມັນສຸກແລ້ວກໍແລ້ວແຕ່ ແຕ່ວ່າເວລາແບບໄປອັນ ແມ່ນຫຍັງເກາະ ໄປຕິດຄໍແມ່ນຫຍັງນະ ມັນນັນເປື່ອຍເດີໂຕນີ້ເດີ ຫຼືວ່າໄປຝັງດິນກໍແລ້ວແຕ່ນະ ມັນນັນເປື່ອຍສຸດ ສຳລັບອັນກະດູກງູເນາະ ບໍ່ວ່າງູປະເພດໃດ ມັນຈະແຂງ. ອັນນີ້ຄືເນື້ອສົດໆຂອງມັນ. ບັນຍາກາດໄດ້ຢູ່ ເປັນເມືອງນ້ອຍໆເນາະ. ແມ່ນລະ. ເອົາລະທຸກຄົນ ຕອນນີ້ເຮົາກໍກິນອີ່ມແລ້ວເນາະ ຈະໃຫ້ນ້ອງສາວມ້ຽນພາເຂົ້າກ່ອນ. ກິນໄປເປັນຄືທີ່ບອກໄປເມື່ອກີ້ເນາະ ຖ້າເຮົາຄິດວ່າເປັນແບບອາຫານທົ່ວໄປກໍມັນກໍເປັນເລື່ອງທຳມະດາກິນເນາະ ແຕ່ຖ້າຜູ້ໃດບໍ່ມັກກໍເຮົາກໍບໍ່ແນະນຳໃຫ້ກິນເນາະ ໂຕນີ້ເນາະ ແລ້ວກໍເຮົາກໍບໍ່ສົ່ງເສີມໃຫ້ກິນອີກ ເພາະວ່າເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ ແລ້ວເຈີກັນ.